ສະບາຍດີ FC ບ່າວສຽງຊຳໃຕ້ເນາະ, ມື້ນີ້ເຮົາກໍໄດ້ມາຈັດບູດເນາະ ລົງສິນຄ້າຂອງບໍລິສັດໂອໂຮລາວ ຢູ່ທີ່ໄອເຕັກຕຶກເກົ້າເນາະທຸກຄົນເນາະ. ເປັນງານຂອງເຂົາເຈົ້າຈັດຂຶ້ນມາ ແລ້ວກໍເອົາພໍ່ຄ້າແມ່ຄ້າແຕ່ລະຈຸແຕ່ລະພາກສ່ວນມາຂາຍເຄື່ອງແບບນີ້ກໍຟຣີເລີຍເນາະ. ແຕ່ວ່າບ່າວສຽງກໍເປັນຕົວແທນຈາກບໍລິສັດໂອໂຮລາວເນາະ ໄດ້ເຂົ້າມາຈຳໜ່າຍສິນຄ້າຢູ່ໃນນີ້. ແລ້ວບ່າວສຽງຕອນນີ້ເຮົາຈະພາທຸກຄົນເຂົ້າເບິ່ງໃນງານເນາະ ວ່າມີສິນຄ້າຫຍັງແດ່ ເປັນສິນຄ້າຂອງຊາວກະສິກອນເນາະ ຫຍັງຕ່າງໆ ຢູ່ໃນນະຄອນຫຼວງວຽງຈັນນະທຸກຄົນ. ໄປຕິດຕາມໄປນຳກັນເລີຍເດີທຸກຄົນເດີ. ງານສະເຫຼີມສະຫຼອງເນາະ ວັນສະຫະກອນເນາະ ວັນທີ 11 ພຶດສະພານີ້ ວັນທີ 4 ເຖິງວັນທີ 5 ເປັນວ່າ 2 ວັນ ຫຼືວ່າ 2 ມື້ນະເນາະ ມື້ນີ້ກັບມື້ອື່ນທຸກຄົນເນາະ. ແລ້ວເຮົາຈະໄປຕິດຕາມເບິ່ງວ່າມີສິນຄ້າຫຍັງແດ່. ໄປຕິດຕາມເບິ່ງບັນຍາກາດທຸກຄົນ ທາງໃນເນາະ ມີສິນຄ້າຫຼາຍຢ່າງເນາະທຸກຄົນ. ສິນຄ້າຫຼາຍຢ່າງທີ່ເຂົາເຈົ້າເອົາມາວາງສະແດງນີ້ ລ້ວນແຕ່ເປັນຜະລິດຕະພັນຂອງລາວເນາະ ຄົນລາວເປັນຜູ້ຜະລິດ. ສະບາຍດີ ໄດ້ຂາຍດີບໍ່ແມ່ຄ້າ? ອໍ ອັນນີ້ກໍເປັນແບຣນຂອງລາວເລີຍແມ່ນບໍ່? ແມ່ນລາວ ເປັນຂອງລາວ. ອໍ ຜະລິດຢູ່ລາວເລີຍເນາະ ລ້ວນແຕ່ເປັນຂອງຄົນລາວສ້າງຂຶ້ນມາເອງເນາະທຸກຄົນເນາະ. ນີ້ ຢູ່ໃນປະເທດລາວເຮົານີ້ກໍມີຫຼາຍແບຣນເລີຍທຸກຄົນເນາະ ບໍ່ວ່າເຂົ້າສານອາຫານແຫ້ງຫຍັງຕ່າງໆນະ ເປັນວັດຖຸດິບ. ເປັນກ້ວຍເຄືອບຊັອກໂກແລັດ. ໂອ້ ເອົາມາແປຮູບສ້າງມູນຄ່າໃຫ້ມັນ. ເຈົ້າເນາະ ທີ່ເພິ່ນເວົ້າມາຄືກ້ວຍ ກ້ວຍມາເອືອບຊັອກໂກແລັດ ແລ້ວກໍລາຄາກໍໄດ້ເພີ່ມຂຶ້ນເນາະ. ແທນທີ່ບ້ານຂອງບ່າວສຽງນີ້ລາຄາບໍ່ໄດ້ແພງເດ້ ໝາກກ້ວຍເນາະ ບີໜຶ່ງມີແຕ່ເທົ່າເລີ 3000 2000 ຈັ່ງຊີ້ເນາະ ເພາະວ່າໃກ້ຕະຫຼາດແຫຼະເນາະ. ແຕ່ວ່າທຸກຄົນຖ້າວ່າຢາກແປຮູບເປັນຜະລິດຕະພັນເພີ່ມລາຄາຕ້ອງແບບນີ້ເລີຍເນາະ. ແມ່ນ. ເອົາ ຂອບໃຈເດີແມ່ຄ້າເດີ. ແລ້ວກໍມີຫຼາຍຢ່າງເນາະ ອັນນີ້ກໍຄືຖົ່ວລຽນລາວທີ່ນີ້ເນາະ ຖົ່ວລຽນລາວບໍ່ຫຍັງ ໂອ້ ກິ່ນຫອມເລີຍນີ້. ໄປ ເຮົາກໍຈະແວະຊົມເບິ່ງບັນຍາກາດເນາະ. ມາເບິ່ງຮ້ານຂອງບ່າວສຽງກ່ອນທຸກຄົນ ມາເບິ່ງຮ້ານຂອງບ່າວສຽງຊຳໃຕ້ກ່ອນ. ຄືທາງນີ້ເດີ ນີ້ກໍຄືໂຊນບູດຂອງບ່າວສຽງເດ້ທຸກຄົນ. ໂອໂຮລາວເນາະ ບ່າວສຽງກໍເອົາສິນຄ້າຂອງໂອໂຮລາວເນາະ ເພາະວ່າບ່າວສຽງຢູ່ໃນບໍລິສັດໂອໂຮລາວ ມາຈັດວາງສິນຄ້າຕາມນີ້ທຸກຄົນ. ນີ້ ເປັນເດີຜູ້ສາວ ໄດ້ຂາຍດີບໍ່? ພໍໄດ້ຂາຍຢູ່. ນີ້ຄືສາວໂອໂຮເດີ ມີແຕ່ຜູ້ໜ້າຮັກ ຜູ້ງາມໆເນາະ. ມາຂາຍຈັກມື້ນ້ອງ? ມາຂາຍສອງມື້ ສອງມື້. ໂດຍເນາະ ຖ້າຜູ້ໃດໃກ້ໄປໃກ້ມາກໍຢ່າລືມແວະເນາະ ຫຼືວ່າສັ່ງສິນຄ້າຂອງພວກເຮົາກໍສາມາດສັ່ງໄດ້ເນາະ. ນີ້ເປັນແບຣນຂອງຄົນລາວເອງເດີທຸກຄົນເນາະ. ແລ້ວບ່າວສຽງຈະເລາະຖ່າຍຄລິບໃຫ້ທຸກຄົນໄດ້ເບິ່ງໄດ້ຊົມວ່າບັນຍາກາດຢູ່ນີ້ ແຕ່ຕອນນີ້ລູກຄ້າກໍນ້ອຍແລ້ວ ເພາະວ່າເປັນຕອນສວາຍເນາະ ເຂົາເຈົ້າພັກໄປກິນເຂົ້າກິນນ້ຳ. ອັນນີ້ກໍຄືໜໍ່ໄມ້ເນາະ ອາຫານການກິນແບບບ້ານໆຂອງຊາວກະສິກອນເນາະ. ມີໝາກແຂ້ງ ໝາກເຂືອ ມີຜັກແບບບ້ານໆເຮົາ ມີໜໍ່ໄມ້ຫຍັງຕ່າງໆ ງາມໆເລີຍເນາະ. ນີ້ ອັນນີ້ກໍເຂົາເຈົ້າປູກເອງເນາະ. ນີ້ ບ່າວສຽງກໍຢູ່ຂ້າງນີ້ ເຫັນເມື່ອກີ້ນີ້ແຫຼະ ຂາຍດີເນາະ ໄດ້ຂາຍດີສຸດເລີຍເນາະແມ່ຄ້າເນາະ. ແມ່ຄ້າເພິ່ນມາແຕ່ທາງເລີ? ດອນສິງສູ່. ໂອ້ ຢູ່ເມືອງໃດແມ່? ເມືອງສີໂຄດນີ້ເນາະ. ເພິ່ນຈະມີກຸ່ມເນາະ ຈັດເປັນກຸ່ມເນາະ. ໂອ້ ເພິ່ນເປັນຕົວແທນຂອງກຸ່ມມາ. ໂອ້ ມີຫຼາຍຢ່າງເວີຍ. ປາໃຫຍ່ແທ້ເນາະ ປານ້ຳຂອງເນາະ. ໂອ້ ໄດ້ຈັກໂລແມ່ໂຕນີ້? 5 ໂລ 8. ໂອ້ ໃຫຍ່ແທ້ເນາະ. ໂດຍ ເປັນຜັກປອດສານພິດເລີຍບໍ່ນີ້? ໂອ້ ຫຼາຍຢ່າງເລີຍເນາະ. ໂດຍ ຫຼາຍຢ່າງ. ສະບາຍດີແມ່ຄ້າເອີຍ ມີແຕ່ຜູ້ໜ້າຮັກ ໜ້າຮັກເນາະ. ໄດ້ຂາຍດີບໍ່? ເປັນໃດເລີ? ໄດ້ຂາຍດີຢູ່ເນາະ. ອັນນີ້ເປັນຜັກປອດສານພິດ. ຢູ່ແມ່ປູກເອງເລີຍບໍ່ນີ້? ປູກເອງເລີຍເນາະ ປູກເອງຂາຍເອງ. ໂອ້ ເປັນຜັກປອດສານພິດທີ່ເຂົາເຈົ້າມີກຸ່ມເນາະ. ໂດຍ ໂດຍເນາະ. ນີ້ ອັນນີ້ກໍເປັນຂອງລາວ ອາຫານການກິນແບບບ້ານໆເຮົາທຸກຄົນເນາະ ຂາດບໍ່ໄດ້ເດີ. ມີໜໍ່ໄມ້ ມີໝາກນາວ ມີໝາກ ໝາກເຜັດຂີ້ໜູນີ້ເນາະ. ໂອ້ ມີໝາກອຶກ ມີຫຼາຍເນາະ. ອັນນີ້ກໍຄື ໂອ້ ດີເຈີຊົມເຊີຍທີ່ວ່າເຂົາເຈົ້າເຮັດໄດ້ເນາະ. ນີ້ ໝາກອຶກກໍປູກເອງເນາະ. ນີ້ເປັນຜະລິດຕະພັນຂອງຄົນລາວທຸກຄົນເນາະ. ເຂົ້າສານອາຫານແຫ້ງ. ໂອ້ ມີເຂົ້າໄກ່ນ້ອຍໄດ້ບໍ່ນີ້? ບໍ່ມີເດີ. ເຂົ້າໄກ່ໃຫຍ່ ເຂົ້າໄກ່ນ້ອຍ ເຂົ້າໄກ່ຕີ. ເຂົ້າໄກ່ຕີ. ອັນນີ້ປູກ ທາງອັນພໍ່ແມ່ປະຊາຊົນຂອງເຮົາປູກເອງບໍ່? ໂອ້ ເຈົ້າໆ ເຂົ້າສານໜຽວ ບໍ່ແມ່ນເຂົ້າຈ້າວເດີເນາະ. ເຂົ້າຈ້າວ ຄັກເລີຍ ເຂົ້າຈ້າວກໍມີເນາະ. ເພິ່ນສົ່ງອອກນີ້ລາຄາໜຶ່ງເທົ່າໃດແມ່? ອັນນັ້ນເພາະ ເຂົ້າຈ້າວນີ້ເປັນໂລໜຶ່ງ 30 ພັນ. 30 ພັນຕໍ່ກິໂລເນາະ. ໂອ້ ສາມາດເອົາໄວ້ດົນກໍໄດ້ເນາະ. ໄດ້. ໄວ້ດົນກໍໄດ້. ເຂົ້າໜຽວ ເຂົ້າໜຽວ 20 ພັນຕໍ່ກິໂລໜຶ່ງເນາະ. ນີ້ເປັນຜະລິດຕະພັນຂອງຄົນລາວເອງເນາະທຸກຄົນເນາະ. ແລ້ວບ່າວສຽງກໍຈະພາທຸກຄົນໄປຍ່າງເລາະເບິ່ງອາຫານການກິນຂອງຄົນລາວ ຫຼືວ່າແບຣນຂອງຄົນລາວຫຼາຍທຸກຄົນເນາະນີ້. ທາງນີ້ກໍຄືຄຽບໝູ ປະເພດອາຫານການກິນເນາະນີ້ ມີຊີ້ນສົ້ມ ຜະລິດຕະພັນແປຮູບ 3F ເນາະ. ໄດ້ຂາຍດີບໍ່ແມ່ຄ້າເອີຍ? ເປັນແນວໃດ? ພໍໄດ້ຂາຍຢູ່ເນາະ. ເປັນຂອງຄົນລາວໂດຍສະເພາະເລີຍເນາະ. ແມ່ນໆເນາະ ທຸກຄົນເນາະ. ເປັນແບຣນຂອງຄົນລາວນີ້ແຮງມີຫຼາຍເລີຍເນາະ. ທີ່ຈິງແລ້ວຄົນລາວເຮົາຄິດວ່າບໍ່ມີຫຍັງ ມີແຕ່ນຳເຂົ້າ. ສຸດທ້າຍເຮົາມາເບິ່ງຕົວຈິງນີ້ ມີແຕ່ອາຫານການກິນແບບນີ້ນະ ຂອງຄົນລາວໝົດ ປູກເອງເລີຍເນາະນີ້. ຫຼາຍຢ່າງທຸກຄົນ. ອັນນີ້ເປັນສະຫະກອນຊາຍອດອູ ແຂວງຜົ້ງສາລີນີ້. ອັນນີ້ເປັນຊາເນາະ ທີ່ວ່າໂດ່ງດັງທີ່ສຸດຢູ່ໃນທາງພາກເໜືອຂອງພວກເຮົາ ຄືຊາຍອດອູ. ໂອ້ ສະບາຍດີ ສະບາຍດີແມ່ຄ້າ. ໄດ້ຂາຍດີບໍ່? ໄດ້ຂາຍໜ້ອຍໜຶ່ງ. ໄດ້ຂາຍໜ້ອຍໜຶ່ງ. ໂອ້ ເພິ່ນເວົ້າເປັນພາສາທາງເໜືອເລີຍເນາະ. ຊາມາຈາກຍອດອູບໍ່? ບໍ່ແມ່ນ ຊາມາຈາກກໍແມ ເຂົາຕິດໄປພີ້. ໂອ້ ລ້ວນແລ້ວແຕ່ມາຈາກຜົ້ງສາລີ. ແມ່ນ. ອໍ ບ່າວສຽງເຄີຍໄປ 7-8 ປີກ່ອນເນາະ ເຄີຍໄປເລາະຢູ່ແຖວຜົ້ງສາລີ. ອັນນີ້ມັນໃສ່ບັ້ງໄມ້ໄຟເລີຍແມ່ນບໍ່? ແມ່ນຄ່ະ. ອັນນີ້ກໍເປັນຊາແມ່ນບໍ່? ແມ່ນ. ໂອ້ ມັນມີ ຊາຂຽວແບບນີ້. ມັນມີຫຼາຍເນາະ ຫຼາຍແບບ ອັນທີ່ວ່າເຂົາເຈົ້າຜະລິດຕະພັນແປຮູບມາເປັນອັນຊາວ່າຊັ້ນເນາະ ຫຼາຍຢ່າງເນາະທີ່ເຂົາເຈົ້າເຮັດ. ຂອບໃຈເດີແມ່ຄ້າເດີ. ອັນນີ້ກະນ້ຳເຜິ້ງເນາະ ນ້ຳເຜິ້ງນີ້ ນ້ຳເຜິ້ງ. ອັນນີ້ເຜິ້ງລ້ຽງບໍ່ເອື້ອຍ ຫຼືວ່າເຜິ້ງປ່າ? ເປັນເຜິ້ງໂກນນະ. ເຜິ້ງໂກນ. ໂອ້ ແຕ່ວ່າເຮົາບໍ່ໄດ້ໃຫ້ອາຫານມັນ. ເພິ່ນຈັດເປັນອັນ ເປັນຈຸບ ເປັນຈຸບ ເປັນຈຸບໄປແມ່ນບໍ່? ອໍ ເຄີຍເຫັນຢູ່. ມາແຕ່ທາງໃດ? ມາແຕ່ຊຽງຂວາງ. ມາແຕ່ຊຽງຂວາງ. ໂອ້ ລ້ຽງເຜິ້ງ ເອີ້ນວ່າລ້ຽງເຜິ້ງຊະເນາະ ແຕ່ວ່າລ້ຽງແບບທຳມະຊາດ. ແມ່ນ. ມາແຕ່ຊຽງຂວາງ. ຜະລິດຕະພັນຂອງແຂວງຊຽງຂວາງຄືນ້ຳເຜິ້ງ. ເປັນສະຫະກອນແລ້ວ. ເປັນພາສາ ໂດຍ ໂອ້ ເນາະ ເພິ່ນສະແດງວ່າສິນຄ້າຂອງເຂົາເຈົ້ານີ້ເປັນທີ່ນິຍົມແລ້ວວ່າຊັ້ນຊະເນາະ. ອໍ ຕຸກໃຫຍ່ໆນີ້ຕຸກໜຶ່ງ 300,000 ເນາະ 2 ກິໂລນີ້ ເພິ່ນກໍຕິດລາຄາພ້ອມເລີຍເດີທຸກຄົນ. ເອົາ ຂາຍໝານເດີແມ່ຄ້າເດີ ຈັກໜ້ອຍຊິມາຊື້ນຳເດີ. ມີຊີມໄດ້ເດີ. ໂດຍ ຊີມໄດ້ ວ່າຈັກໜ້ອຍຊິມາຊີມ. ໂອເຄ ມາຊີມຊະນີ້ເລີຍ. ໂດຍ ຕ້ອງແມ່ນຫວານແນ່ນອນແຫຼະ ເຂົາຄິດວ່າຕ້ອງຫວານແຫຼະເນາະ. ໂຄງການລາຄາອຸ່ນໃຈ ເຂົ້າສານອາຫານແຫ້ງທຸກຄົນ. ພະແນກນີ້ພະແນກອີ່ມເຕັມເນາະ ເຂົ້າສານອາຫານແຫ້ງ. ໝາກໄມ້ຜັກສົດ ເພິ່ນມານັ່ງຂາຍອາຫານການກິນແບບບ້ານໆ ທຸກຄົນເນາະ. ກາເຟເນາະ ກາເຟລາວ ນານາກາເຟ. ກາເຟຢູ່ໃນປະເທດລາວນີ້ຫຼາຍທີ່ສຸດເລີຍນະ ຍາມນີ້ຫັ້ນ ຫຼາຍແບຣນສຸດເລີຍເນາະ ອັນນີ້. ຄຳສຸກເນາະ ອັນນີ້ກໍກາເຟບໍ່ນີ້. ຫຼາຍສິ່ງຫຼາຍຢ່າງທຸກຄົນເນາະ ເປັນຜະລິດຕະພັນຂອງຄົນລາວ ແບຣນຂອງຄົນລາວ. ອັນນີ້ແມ່ນເປັນກົມປູກຝັງເນາະ ນີ້ ປູກຝັງໄດ້ລ້ຽງສັດບໍ່? ມີແຕ່ປູກ ປູກຢ່າງດຽວເນາະ ບໍ່ລ້ຽງ. ປູກ ຄືວ່າລ້ຽງອັນປະເພດແມງໄມ້ນີ້ແຫຼະຊັ້ນເນາະ. ມີເປັນແບບໂຄງການເລີຍບໍ່? ໂຄງການປູກຫັ້ນນະ ຈຸເຈົ້າອັນສ້າງເປັນແບບໂຄງການໄດ້ບໍ່? ມັນຈະມີໂຄງການຮ່ວມມື. ໂອ້ ໂຄງການຮ່ວມມື. ໂດຍ ໂດຍ ໂດຍ. ມັນມີຫຼາຍນະ ວຽກ ມີຫຼາຍພະແນກ. ໂອ້ ຖ້າວ່າຜູ້ໃດຢາກປູກແມ່ນຢູ່ຈຸດນີ້ຈຸດດຽວເລີຍຈົບ. ມາປຶກສາກັບພວກເຮົາ ມັນຢູ່ແຕ່ລະແຂວງ ມັນຊິມີແຕ່ລະພາກສ່ວນຮັບຜິດຊອບພະແນກ ພະແນກຊິເນາະ. ໂດຍ ໂດຍ ໂດຍເນາະ ແຕ່ທົ່ວປະເທດເລີຍເນາະ ວ່າຊັ້ນເຖາະ. ມີປູກແລ້ວກໍມີປ້ອງກັນ. ໂອ້ ຖ້າຢາກວ່າປູກເຂົ້າໄກ່ນ້ອຍຢາກຫຼາຍໆ ເຮົາກໍຕ້ອງມີວິທີຈັ່ງຊີ້ເນາະ ເພິ່ນແນະນຳ. ອໍ ເອົາ ຂອບໃຈ ຂອບໃຈ. ນີ້ກໍຄືຜະລິດຕະພັນຂອງຄົນ ຂອງລາວເນາະ ລາວ ແຕ່ວ່າມີໜັງສືລາວຈີນປະມານນີ້ເນາະ ຕ່າງປະເທດສົ່ງເສີມປະມານນີ້ນະທຸກຄົນເນາະ. ດຽວນີ້ໄປເບິ່ງສວນມັນປ່າໄມ້. ຮ້ານກະແລັມແຊບຕູ້ກູດ ໂອ້ ຢູ່ນີ້ເດ້ເນາະ ເຫັນເພິ່ນໄປໂຄສະນາແວບໆໆຢູ່ທາງນັ້ນ ທີ່ຈິງເພິ່ນວ່າຢູ່ນີ້ ມາເຫັນຮ້ານ ເຫັນຮ້ານເພິ່ນແລ້ວເດ້ນີ້ ເພິ່ນວ່າແຊບສຸດເພິ່ນວ່ານີ້ ຍ່າງມາແລ້ວຕຳໃສ່ເລີຍເພິ່ນວ່າ. ທີ່ຈິງເຮົາກໍໄດ້ກິນຕະຫຼອດເນາະ ຫົວໜ້າເຮົາໄປເອົານຳເພິ່ນມາຕະຫຼອດໝາກພ້າວນີ້. ໂອ້ ແມ່ຂາຍຢູ່ນີ້ປະຈຳບໍ່? ໂອ້ ໄດ້ຂາຍດີບໍ່? ພໍໄດ້ຂາຍ. ອໍ ເນາະໆ ຮ້ານໃຫຍ່ເດີ ຮ້ານເພິ່ນນີ້. ຕອນນີ້ບ່າວສຽງຊຳໃຕ້ກໍມາແວະບູດຂອງສາວພວງເດີ ກາເຟບ້ານໃໝ່ທຸກຄົນ ເມືອງຊຳເໜືອ. ຕົ້ນຕຳລັບຄືລະດັບໜຶ່ງຂອງກາເຟນີ້ກໍປູກຢູ່ເມືອງຊຳໃຕ້ ແຂວງຫົວພັນນີ້ທຸກຄົນເນາະ. ກໍເປັນໄທບ້ານດຽວຂອງບ່າວສຽງໄດ້ມາຂາຍ. ໂອ້ຍ ໄດ້ບັນຍາກາດດີ ຖາມເພິ່ນວ່າໄດ້ຂາຍດີ. ປີ 2025 ກາເຟບ້ານໃໝ່ນີ້ເພິ່ນວ່າເຄີຍໄດ້ທີໜຶ່ງມາເດີ ເພິ່ນວ່າ. ໂອ້ ດີໃຈ ດີໃຈເນາະ. ແລ້ວກໍເປັນທີ່ຮູ້ຈັກຂອງຫຼາຍໆຄົນທົ່ວໂລກເລີຍ ກໍຄືກາເຟເມືອງຊຳໃຕ້ ແຂວງຫົວພັນນີ້ທຸກຄົນເນາະ ກາເຟບ້ານໃໝ່ຫັ້ນແຫຼະທຸກຄົນເອີຍ. ຕອນນີ້ເຂົາເຈົ້າກໍຂຶ້ນແບບສຳມະນາເນາະ ທາງເປັນບັນຍາກາດໜຶ່ງເນາະທຸກຄົນ ຂອງສະຫະກອນເນາະ. ບໍ່ແມ່ນບຸກຄົນ ບໍ່ແມ່ນນິຕິບຸກຄົນ. ສະນັ້ນແລ້ວວ່າ ສ້າງຄວາມເຊື່ອໃນຄວາມວ່າຢ່າງໜຶ່ງ ນິຕິກຳມັນເກີດກ່ອນກົດໝາຍທີ່ຈະເກີດ. ສະນັ້ນໃນການສ້າງການສ້າງຕ້ອງວາງແຜນທີ່ຊັດເຈນໃນການພັດທະນາ. ສອງເນາະ ຕໍ່ມາກັບຕໍ່ກົມສົ່ງເສີມເນາະ ຕໍ່ກັບວຽກງານສະຫະກອນ ຊຶ່ງປັດຈຸບັນນີ້ທາງໜ່ວຍສະຫະກອນຂອງເຮົາມີ 32 ແຫ່ງ ໄດ້ຮັບນະໂຍບາຍແລ້ວໜຶ່ງແຫ່ງ ຢູ່ແຂວງອັດຕະປື. ສະນັ້ນເຫຼືອອີກຢູ່ 31 ແຫ່ງ ແມ່ນຍັງບໍ່ທັນນະໂຍບາຍ ເນື່ອງຈາກວ່າແຕ່ລະແຂວງນີ້ແມ່ນວຽກງານສະຫະກອນນີ້ມັນຕ່າງກັນ. ຄຸ້ມຄອງກັນແນວດຽວກັນ. ສະນັ້ນແລ້ວເປັນໄປໄດ້ບໍ່ ມີຂໍ້ສະເໜີເນາະ ຕໍ່ກັບເຮົາອອກໃບທະບຽນສະຫະກອນ ສະຫຼັກຫຼັງເຮັດໄດ້ບໍ່ ວ່າຍົກເວັ້ນອາກອນ ເພາະວ່າກົດໝາຍເຮົາກະ ບໍ່ທັນໄດ້ມີຂໍ້ມູນວ່າເອົາໄປຄືໄດ້ ແຕ່ວ່າໃຫ້ເຂົ້າເລື່ອງນະໂຍບາຍເນາະ ອັນ ຈັ່ງໃດເນາະ ທ່ານ ກ່ອນອື່ນ ການແລກປ່ຽນເຮົາກໍຕ້ອງມີ ເອີ້ນວ່າແຜນຮອງຮັບເນາະ ໃນຈຸດນີ້ ເຈົ້າ. ທາງອື່ນ ໃຜຢາກມີປະເດັນແລກປ່ຽນເພີ່ມຕື່ມບໍ່ເຈົ້າ ຕໍ່ສະຫະກອນມິດຕະພາບເຈົ້າ? ບໍ່ມີເນາະ. ຖ້າຜູ້ໃດຍັງຄິດບໍ່ອອກຕອນນີ້ ເພິ່ນຍັງຢູ່ນີ້ເນາະ ເພິ່ນຈະປະຈຳຢູ່ທຸກທ່ານເນາະ. ຖ້າພວກເຮົາຄິດອອກ ສົນໃຈຢາກແລກປ່ຽນ ຢາກຖາມເພິ່ນເພີ່ມເຕີມ ສາມາດໄປທາງບູດຂອງເພິ່ນໄດ້ເນາະ ທີ່ເບື້ອງບູດຂອງເຄືອມິດຕະພາບເນາະ. ເຈົ້າ ຂອບໃຈຫຼາຍໆ ທາງສະຫະກອນສິນເຊື່ອແລະເງິນຝາກປະກັນ. ເຮົາກໍມີເນາະ ຂາຍເຂົ້າ ຂາຍນ້ຳເຜິ້ງ ຂາຍກາເຟເຊັ່ນດຽວກັນເນາະ. ເພາະວ່າຕອນນີ້ເພິ່ນກໍ ອັນນ່າ ສົ່ງເສີມໃຫ້ນຳໃຊ້ສິນຄ້າລາວ ອັນນີ້ເພິ່ນກໍຊິເປັນຕົວຂັບເຄື່ອນໜຶ່ງ. ແຕ່ບໍ່ພຽງແຕ່ເທົ່ານັ້ນເນາະ ກໍສະຫະກອນກະສິກຳຂອງພວກເຮົາກໍຄືກັນ ກໍບໍ່ໄດ້ເຮັດແຕ່ກະສິກຳ ພວກເຮົາກໍເລືອກເຮັດສິນເຊື່ອຄືກັນ. ກໍຄືພະນັກງານກະສິກຳພວກເຮົາວ່າແຫຼະ ໂອ້ ຈົບກະສິກຳມາໄປເຮັດການເງິນ ບາງທ່ານກໍຈົບການເງິນມາໄປເຮັດກະສິກຳເນາະ. ບໍ່ຕ້ອງຢ້ານ ເຮົາເຮັດໄດ້ທຸກຢ່າງ ຂໍແຕ່ເຮົາມີຂໍ້ມູນເນາະ ມີການປະສານງານເນາະ ມີການຮຽນຮູ້ນຳກັນເນາະ. ໂດຍມາຮອດນີ້ ສຳລັບພາກສ່ວນຂອງຜູ້ຈັດຕັ້ງປະຕິບັດຕົວຈິງ ໂດຍສະເພາະຜູ້ທີ່ຈັດຕັ້ງປະຕິບັດວຽກງານສະຫະກອນແມ່ນ ສາມພາກສ່ວນແມ່ນໄດ້ສຳເລັດແລ້ວເນາະ. ຕໍ່ໄປແມ່ນພວກເຮົາຈະນຳພາພວກທ່ານເຂົ້າໄປສູ່ຜູ້ທີ່ ເອີ້ນວ່າໜ່ວຍງານໜຶ່ງເນາະ ທີ່ເປັນຂົວຕໍ່ ເປັນຜູ້ທີ່ເອື້ອອຳນວຍ ບໍ່ວ່າຈະເປັນທາງສະຫະກອນເອງ ຫຼືວ່າຈະເປັນທາງພາກລັດທີ່ເຮົາຮ່ວມມືກັນໃນປັດຈຸບັນນີ້ເນາະ ກໍຄືສະ